ແປກ ອີຫຍັງມີດ ເອົາມາແຕ່ເຮືອນ ເອົາມາແຕ່ເຮືອນລະມີດກະ ບໍ່ໄວ້ງົວກິນກໍໄດ້ ເຈົ້າເອົາໃຫ້ງົວກິນ ເອີ ວ່າຈະໃຫ້ງົວກິນ ມື້ນີ້ຊິມາແກງໜໍ່ໄມ້ໃຫ້ ໃຫ້ບ່າວສີລັດໄປເອົາກະຊາມໄປ ແປ້ງນົວຄືທີ່ບໍ່ໄດ້ຖືມາຢູ່ບໍ່? ຍັງ ໂຕນັ້ນ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ເກົ່າ ແລະ FC ໃໝ່ຂອງສາວເມຍ ກະມາພົບພໍ້ກັບສາວເມຍ ມື້ນີ້ກໍພີ້ແຫຼະ ໄດ້ເດີນທາງມາຫາທາງຕູ້ກ້ອນເນາະ ທາງສາວເມຍພາສາວສັນເພິ່ນມານາຕູ້ກ້ອນເນາະ ກໍບໍ່ຮູ້ວ່າເພິ່ນເຮັດອີ່ຫຍັງຢູ່ ພາກັນແຊວໆຢູ່ຜູ້ຫຼາຍຜູ້ຫຼາຍຄົນເນາະ ກໍມານຳກັນຢູ່ສີ່ຫ້າຄົນ ມື້ນີ້ຫະ ກໍຄືວ່າໄດ້ຍິນແວ່ວໆມາວ່າເພິ່ນຊິພາກັນແກງໜໍ່ໄມ້ບໍ່ ຫຼືວ່າແນວໃດແຫຼະເນາະ. ໂອ້ ປ້າ ໜ້າຊິຫາໜໍ່ໄມ້ ແມ່ນຄວາມເພິ່ນເວົ້າເລີຍ. ສະບາຍດີເດີ ທາງສາວສັນເດີ. ໂດຍ ສະບາຍດີ ສະບາຍດີ. ອີ່ຫຍັງຫັ້ນນະ? ຫຶ? ເປັນຕາຫຼິ້ນໄດ້ສະໜຸກເນາະ ເປັນຕາຫຼິ້ນໄດ້ເຈົ້ານະ. ຫຶ? ກິນຫຍັງຕາຍວະ? ໄກ່ຕາຍ. ເນາະ. ເຮັດ ງັດທັງງັດ ງັດທັງງັດ ງັດທັງງັດ. ຂ້ອຍຊິພາໄປຫາໜໍ່ໄມ້ ຫຍັງເກາະ ເພງຫຍັງເກາະ ງັດທັງງັດ ທັງງັດ ທັງງັດ. ໂອ້ ເອີບ ພໍເລີຍ ພໍເລີຍ ແມ່ນ ພໍແລ້ວເນາະ. ໃຊ່ແຫຼະ ຫຼາຍເຕີບບໍ່ແລະ? ໂອ້ ພໍບໍ່? ເອົາອີກ ດົມບໍ່ນີ້? ມາເບິ່ງອັນອ້າຍສັນກັບສະໜຸກກິນນີ້ກະ ສາວເມຍກັບບ່າວສີລັດ ຄາສາລານ້ອຍ ຈ້ຳນ້ຳເອົາ ນ້ຳນີ້ຄືເຮົາພະຍາຍາມສົດໃຫ້ມັນບົກ ຕອນນີ້ບໍ່ຕ້ອງຍາກຫາເລີຍ. ເບິດແລ້ວບໍ່? ເຮັດທາງລະງານພ້ອມເລີຍ. ເອີບ ໂອ້ໂຫ ພໍເນາະບັດນີ້. ໂອ້ ສາມອັນ ພໍແລ້ວເນາະ. ພໍແລ້ວ ສ່ຳນັ້ນກະພໍແລ້ວ. ເຈົ້າບໍ່ທັນ ຊັ້ນສາວໜໍ່ໄມ້ທັງງັດທັງງັດນະ. ບໍ່ ເອີ ບໍ່ທັນເລີຍ. ສາມອັນແລ້ວເນາະ. ເອີ ແຕ່ມັນບໍ່ໃຫຍ່. ກຳລັງວ່າຊິ ບໍ່ໄດ້ຍອມເດ້ ບໍ່ໄດ້ຍອມວ່າຊິເອົາອັນໜໍ່ຂາວໆບໍ່ ເອົາໜໍ່ດຳ. ໂອ້ຍ ເອີ ບໍ່ຍາກເນາະ ໜໍ່ໄມ້ນາຕູ້ກ້ອນກະປາດໂທ້ ຈັບສຽມລົງມາແລ້ວໄດ້ແນວກິນໂລດ. ພຸ້ນນະ ໝາກມ່ວງເພິ່ນກະເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ໝາກມ່ວງເພິ່ນກະເນາະ. ອີຫຍັງຊະລະນ້ອຍ ເຈົ້າເວົ້າອີຫຍັງ? ຮະ? ຂ້ອຍໄດ້ຍິນເດີວ່າເຈົ້າເວົ້າຫຍັງ. ພຸ້ນລະເປີດນ້ຳໄວ້ຖ້າເລີຍເທິງໆພຸ້ນ. ປາດເທີ ອັນນີ້ແຫຼະ ອັນນີ້ສາວເມຍຄິດວ່າອີສັງ ອີຫຍັງວະ ຄິດວ່າໜໍ່ດອກກະຈຽວ ບໍ່ແມ່ນເນາະ ໜໍ່ຫວານພໍ່ເຖົ້າເພິ່ນ ໜໍ່ຫວານຕູ້ກ້ອນ. ພົກມາແຕ່ເຮືອນ ພົກມາແຕ່ເຮືອນຮຽບຮ້ອຍນະ. ອັນນີ້ນະ ມີບໍ່ທັນນະ ຕົກເຮືອນເສືອນະ. ແປກ ອີຫຍັງມີດ ເອົາມາແຕ່ເຮືອນ ເອົາມາແຕ່ເຮືອນລະມີດກະ ບໍ່ໄວ້ງົວກິນກໍໄດ້ ເຈົ້າເອົາໃຫ້ງົວກິນ. ເອີ ວ່າຈະໃຫ້ງົວກິນ. ມື້ນີ້ຊິມາແກງໜໍ່ໄມ້ໃຫ້ ໃຫ້ບ່າວສີລັດໄປເອົາກະຊາມໄປ. ແປ້ງນົວຄືທີ່ບໍ່ໄດ້ຖືມາຢູ່ບໍ່? ຍັງ ໂຕນັ້ນ ຄືແຕ່ມີດບໍ່? ຕິດໂຕຕະຫຼອດຈັກມີດນີ້ເນາະ. ໂອ້ຍ ພໍ່ເຖົ້າໂທຫາ ອັນພໍ່ຕູ້ໂທຫາວ່າແນວກໍຕູ້ກ່ອນໂທຫາມື້ເຊົ້ານີ້ ເພິ່ນໃຫ້ມາແກງໜໍ່ໄມ້ໃຫ້ກິນບໍ່? ເອີ ກໍເລີຍຈັດເຕັມເລີຍບໍ່ໄດ້ພຸ້ນ. ພໍດີເປັນແມ່ສີເລືອດເລີຍເນາະ. ສອງໃບ ສອງໃບ. ບໍ່ທຳມະດານະ ລຸ້ນຫາກິນບໍ່ຕ້ອງຫາຍອດຂາວຈ້າ ຍອດດຳ. ສັບເອົາແບບເຫັນໜ້າຄຸກໆ ແລ້ວສັບເອົາໂລດ. ສະບາຍເລີຍ ສະບາຍ. ວິທີໄປຫາໜໍ່ໄມ້ຄືກັບຊົນຊູເບິ່ງເນາະ. ບໍ່ ໄດ້ມາບໍ່ໄດ້ກໍລົງຂີ້ຕົມ ວ່າຈະໄດ້ລົງຂີ້ຕົມບໍ່ ໃສ່ລອງແບບແພງວ່າ ນາເອີຍ ໃສ່ເກີບນີ້ແຫຼະ. ຢ້ານສະໜຸກກໍລົງຂີ້ຕົມບໍ່? ຢ້ານຜູ້ວ່າລົງຂີ້ຕົມນີ້ແຫຼ້ວ ກໍເລີຍໃສ່ຊົນຊູໄວ້ຊະ. ບໍ່ຢາກລົງຂີ້ຕົມ ໃສ່ລອງບໍ່ຢາກລົງຂີ້ຕົມ. ຊິພໍແກງບໍ່ເລີຍ? ຈະຊິພໍກິນບໍ່ເລີຍ? ພໍແກງ ແຕ່ບໍ່ພໍກິນ ພໍກິນຢູ່ຕິເນາະ. ໃສ່ເຄື່ອງແກງເພາະ ໂອ້ ຊື້ມາເບິດແລ້ວ ຄົບເບິດແລ້ວ. ຊື້ມາແຕ່ວານນີ້. ໂອ້ ສອງຖົງ. ຊື້ມາວຽດເພື່ອຈະໄດ້ມາແກງ. ແຕ່ວານບໍ່ໄດ້ແກງຈ້ອຍ. ເພາະວ່າຄ່ຳແທ້ເນາະ. ຄ່ຳ. ລາວເຮັດຫຍັງເລ່ນໃນທາງເຮືອນຜູ້ເຖົ້າ. ລາວຄືງຽບໆ. ເພິ່ນຍ່າງຫວດໄປຫວດມາຢູ່. ເນາະ. ລາວຈຸດໄຟບໍ່? ລາວໜ້າຊິດັງໄຟຕິ. ຈັ່ງວ່າເດີ. ໄປຕິດຕໍ່ໄຟນຳເຈົ້າ. ເພິ່ນຕໍ່ໄຟນະ. ຕໍ່ໄຟມາກອກງົວ. ແຕ່ວ່າລາວຍັງບໍ່ ຢຽບຕີນຂ້ອຍຊະລະນ້ອຍ. ຢຽບຕີນ. ລາວວ່າລາວໂທຫາລາວ. ຫັນມາຢຽບຕີນສະເໝີຍ. ລາວໂທຫາລາວວ່າ ຂໍໂທດຂໍອະໄພນຳຫຼາຍໆເນາະ. ຕໍ່ໄຟນະ ໃສ່ຄອກງົວລາວ. ຈັກຖອຍເອົາໄປຊະ ຍັງວ່າຢຽບຕີນກັນ ມົວແຕ່ເບິ່ງສາວສັນເພີນບໍ່. ຕອນອື່ນເປັນຢູ່ເນາະ. ຕອນອື່ນໃຊ່. ໄປແມ່ ຂຶ້ນເອົາກະຊາມໃຫ້ທາງອັນ. ໄປແມ່ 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 ເອົາລະມາປອກຫະ. ເຈົ້າກໍເອົານ້ຳລົງມາເລີຍເດີ ບໍ່ຊິລັດ. ນ້ຳຢູ່ແອ່ງກໍໄດ້. ມີບໍ່? ເອີ ເອົາແຕ່ກະຊາມມາຊື່ໃຫ້ລາວຈັກໆ ຢ່າໄປໃຫ້ຕອນໃຫຍ່ໄດ໋ ຜູ້ໃດອາຍລະອ້າປາກບໍ່ກວ້າງໄດ໋. ເອົາໜ້ອຍໆ ໃຄແດ່ເດີ ຄືນັ້ນເບິດເລີຍຕິ. ອາຍບໍ່? ຄັ້ງແລກລະບໍ່ນີ້ມາແກງໜໍ່ໄມ້ ມາເຮັດກິນນີ້ ຫຼືວ່າຫຼາຍຄັ້ງເຕີບແລ້ວ? ສອງເທື່ອເດີ ໄປແກງໜໍ່ໄມ້ຄັ້ງແລກນະ. ໂອ້ ແຕ່ວ່າເຮັດກິນມາຄັ້ງແລກ ເຮັດກິນຫຍັງຫັ້ນນະ? ຕົ້ມປານະ. ຕົ້ມປາ ໂອ້ ແຕ່ວ່າໜ້າຊິອອກເບິດແລ້ວໜໍ່ໄມ້ ຫຼັງຈາກໃຫຍ່ເຫຼືອໜ້ອຍແລ້ວ. ມັນແຂງເດ້ຈ້ະເນາະ. ເຂົາວ່າຕ້ອງເອົາເພີ່ມ ເຂົາວ່າ ເນາະ. ເອີ ເອົາເພີ່ມອີກອັນໜຶ່ງບໍ່? ເອົາເພີ່ມອີກແລ້ວເນາະ. ມັນຄືຊິອອກເບິດແລ້ວ ຄືຊິຫຽດເບິດແລ້ວ. ເພິ່ນບໍ່ເນາະ ປ້າໂຕ. ຢ່າປານຊິອອກເບິດແລ້ວວ່າ. ນັ້ນແຫຼະ ມັນແຂງ ເຂົາຄືເອົາອັນໜຶ່ງນະ ພໍດີ. ຄົນຕໍ່ໄປອາດຈະແມ່ນເນາະ. ແມ່ຍ່າໄປຫາລົມໄກແລ້ວວັນນີ້. ອາດຈະເປັນ ແມ່ນໆ ຄືທາງ FC ເພິ່ນກະສະໜັບສະໜູນ ຫຼືວ່າລຸ້ນຢູ່ໃດ໋ວ່າ ເອີ ພ້ອມຫັ້ນນະ ຖ້າທຸກຄົນໄດ້ທາງເອື້ອຍສັ້ນນີ້ ປ້າ ເໝາະສົມກັນແລ້ວເພິ່ນວ່າ. ນີ້ກວ່າ ຄັນຜູ້ບາງຄົນເຂົາເຈົ້າໃຫ້ກິນໂຕແກ່ແລ້ວ ອັນນີ້ໂຕເອື້ອຍສັ້ນຈົນປວກ ຈົນເຫຼືອອ່ອນ. ເກັບຕໍ່ ຢ່າຄິດອັນແກ່. ດີແຕ່ໜໍ່ໄມ້ນັ້ນໃນເຮືອນນີ້ຫຼາຍ ກໍເລີຍ ເອີ ບໍ່ນັ້ນເລີຍ ເນັ້ນເລີຍ ເນັ້ນອ່ອນເລີຍ. ເອີ ແມ່ງົວເພິ່ນໄດ້ກິນແນວນີ້ ໄດ້ກິນໜໍ່ໄມ້ໄດ້ມາ. ກິນກາບໜໍ່ໄມ້. ຊົນກ່ອນ. ເພິ່ນກໍບໍ່ໄຫວຈ້າເບິ່ງນີ້. ເປັນໄດພໍ່ຕູ້ ເພິ່ນເຮັດຫຍັງນະ? ເພິ່ນເຮັດວຽກກັນ ຍັງລົງມາ. ເອີ ແມ່ນ ຂຶ້ນໄປລ້າງຢູ່ເທິງກໍໄດ້. ກໍນັ່ງຢູ່ເທິງເລີຍກໍໄດ້ເນາະ. ແປວ່າເພິ່ນກໍຍ່າລົງມາເຮັດວຽກເຮັດງານເພິ່ນຫັ້ນນະ. ລົງມາຍັງ ເຮົາບັດຊິຂຶ້ນໄປຕົ້ມໜໍ່ໄມ້ແລ້ວ. ຂະໜາດມາເຫື່ອຮ້ອນເຫື່ອສັດວູດໆເດ້ນີ້ ວ່າຢູ່ລຸ່ມນີ້ຄັກເນາະ. ຢູ່ລຸ່ມເຢັນນະ ຢູ່ລຸ່ມນີ້. ໂອ້ ຢູ່ເທິງຮ້ອນ. ຫາກິນເອງເດີ. ມາເຮືອນ ມາເຮືອນເອື້ອຍສັ້ນໃນອະນາຄົດ. ເນາະ ຮອບໜ້າເຮົາກໍມາໂລດເດ້ເນາະ. ແມ່ນ ເອື້ອຍສັ້ນຢູ່ນີ້ເດ້ຈ້ະ. ເຈົ້າ ຂ້ອຍຫາໜໍ່ໄມ້ຖ້າເດີຕິ ຊື້ແຕ່ເຄື່ອງແກງມາກໍພໍວ່າ. ແມ່ນເນາະ. ມີຜູ້ບ່າວສົນໃຈ ອັນ ສາວສັ້ນເພິ່ນໂສດບໍ່ ເພິ່ນວ່າ FC. ໂສດຢູ່ເດີ ບອກເພິ່ນເດີ. ໂສດເນາະ ໂສດຈີບໄດ້ແລ້ວວະ. ເອີ ຜູ້ບ່າວທາງເຫຼືອເດ້ເນາະ ຜູ້ບ່າວຊື້ໄກ່ບໍ່ເນາະ ລ້ຽງຫັ້ນບໍ່ເນາະ. ເອີ ຊື້ໄກ່ບໍ່ ຝາກເງິນມາໃຫ້ບໍ່? ແມ່ນ ຝາກໃຫ້ຄົນອື່ນ ຝາກໄວ້ທາງອື່ນ. ແມ່ນ ຢູ່ໄທ ແມ່ນ ໄກ່ກໍໄດ້ ຢູ່ໃສກໍ ຢູ່ໂຄລາດ ຢູ່ໂຄລາດ ບໍ່ໄດ້ຢູ່ອຸບົນ. ຕອນລາວຝາກມານະສອງໂຕ ຕອນນີ້ເປັນຫ້າໂຕແລ້ວ ເຂົາບອກມັນຂະຫຍາຍພັນ. ຈັກຢູ່ໃສໄກ່ຍັງບໍ່ຮູ້. ໂຢ ເພິ່ນຊິມາຮອດເນາະ. ຕ້ອງໃຈເຢັນໆເນາະ ມີແມ່ນເລື່ອງທຳມະດາ ຕ້ອງຈົດຊື່ໄວ້. ລົງບັນທຶກ ລົງບັນທຶກອັນສະໝຸດອັນຂຽນໄວ້ເນາະ ໂຄລາດຢ້ານລືມ. ເອົາມາ ເນາະ. ເອີ ຊ້ຳຊິກິນ ເອົາມາກະຂາວໄປປອກ ມັນດຳແຕ່ອັນກາບມັນຊື່ໆເນາະ. ມັນກໍດຳ ຂີ້ໄດ້ທັງອີກຄົນ ເອີ ຂີ້ໄດ້ທັງນອກເນາະ. ເອີ ງານທາງໃນ. ເອີ ເອົາຖິ້ມຕົວມັນຂີ້ໄດ້ນະ. ເພິ່ນລົງເຈີເນາະ. ໂອ້ຍ ບັດອັນນີ້ແລ້ວກໍຫຼາຍຢູ່ເດ້ນະ. ໂອ້ ຫຼາຍຢູ່ເນາະຊັ້ນ. ໂອ້ຍ ບໍ່ໄດ້ຊິກິນອັນນີ້ເນາະ. ເນາະ. ເພິ່ນພານໂຕໃຫຍ່ຊື່ໆເດ້ ຄັນມີພານໃຫຍ່ນີ້ກະຫຼາຍເຕີບ. ເພິ່ນວ່າເພິ່ນພານຄືຫຸ່ນ ບໍ່ຊອຍ ມາກະລູກແປ້ ເບິ່ງ ເບິ່ງຫຸ່ນແລ້ວກໍວ່າ ເບິ່ງຫຸ່ນຂ້ອຍເດີວ່າ. ເອີ ໂຕໃຫຍ່ໆນະຫຸ່ນເພິ່ນ ໂຕລອງລົງມາ ລອງລົງມາອີກສະເໝີຍ. ພາະວ່າລອງບັດນີ້ນະຄືເຈົ້າໄດ໋. ປະເຕບໍ່ເວົ້າເນາະ. ແມ່ນແຫຼະ ເວົ້າເພິ່ນນ້ອຍເດ້ດຽວນີ້. ເພິ່ນບອກບາງ ເພິ່ນບໍ່ໄດ້ໂສດຫັ້ນເລີຍນະ. ເອົາເລີຍລົດໄປຈະກະເດີງ. ປານຍັງຊິງ ປານຍັງຊິງວ່າຊັ້ນເດ້. ຊິຂຶ້ນເທິງເຮືອນບໍ່ບັດນີ້ນະ? ບໍ່ຕ້ອງຕິ ຂຶ້ນໄດ້ບັດນີ້ເນາະ. ຍັງບໍ່ແກງເລີຍ. ໄປຊິກິນ ຄວາມລຳນີ້. ໄປ ຂໍອະນຸຍາດຂຶ້ນເທິງ. ໃຊ່ແຫຼະ ບໍ່ຕື່ນຊ້ຳມາຫາກັນ ຍັງແກ້ມຈັກກະປົງແທ້ວ່າ ຄືເປົ້າແທ້ວ່າ ແທ້ ຢຳໜໍ່ໄມ້ເຊົ້ານີ້ເດ້. ຢຳໜໍ່ໄມ້ມື້ວານນີ້ເດ້ ວ່າລືມຕົ້ມບໍ່ແກງເລີຍ ວ່າຂົມຢູ່ ຂົມ ອ້າວ ອໍ ນ້ຳ ປ້າ ມື້ນີ້ບັນຍາກາດກະດີດີເນາະ ສາວຫຼ້ານ້ອຍ. ແມ່ນ ຝົນຊິຕົກກະແມ່ນຢູ່ ແຕ່ຂ້ອຍກະວ່າບັນຍາກາດມັນກະດີເດ້. ສາວເມຍກະຊິໄດ້ຂຶ້ນໄປຫາທາງຕູ້ກ່ອນເນາະ. ສາວສັນເພິ່ນຂຶ້ນໄປກ່ອນແລ້ວເນາະ ເພາະວ່າເພິ່ນຊິຂຶ້ນໄປແກງໜໍ່ໄມ້ວ່າຊັ້ນ ຂຶ້ນໄປຕົ້ມໜໍ່ໄມ້ວ່າ. ຂໍອະນຸຍາດຂຶ້ນເທິງເຮືອນເດີ ພໍ່ຕູ້ເດີ ຂໍອະນຸຍາດຂຶ້ນເທິງເຮືອນເດີ. ອີ່ຫຍັງນະ? ເອົາດອກອັນນີ້ ແມ່ນອັນນີ້ ໄປໃສ່. ເບິ່ງ ຊິມາຫາທາງສາວສັນກ່ອນເດີ. ຂ້ອຍຕົກໃຈ ຂ້ອຍຕົກໃຈໝາກມ່ວງປີ້ງ. ຂ້ອຍຕົກໃຈ. ປະຕູຄືຟັນລຶກແທ້ ໝາກມ່ວງປີ້ງ. ນີ້ທຸກຄົນ ໜໍ່ໄມ້ກັນທຸກຄົນ ທຸກຄົນ ໜໍ່ໄມ້ ໜໍ່ໄມ້ ໝາກມ່ວງກວນປະຕູ. ອັນອື່ນຂ້ອຍກໍຊິບໍ່ຢາກຫົວດອກ. ໂອ້ຍ ກໍຂໍໂທດຂໍອະໄພ ຂໍອະນຸຍາດເນາະ. ໂດຍ ຂໍອະນຸຍາດ. ແຕ່ວ່າເພິ່ນວ່າ ຂ້ອຍກໍຫາກເຫັນໝາກມ່ວງປີ້ງ ໝາກມ່ວງກວນບໍ່ເອີ້ນ ມັນເປັນ ໂອ້ຍເນາະ ໂອ້ ມີຫຍັງຫັ້ນນະ ດັງໄຟແລ້ວບໍ່? ຫາກະຊິດັງໄຟ. ປາດໂທ້ ເຮືອນຄົວເພິ່ນ ເຮືອນຄົວປະຕູ. ຄຸກຖ່ານເພິ່ນກະ ໃສ່ເບິ່ງດູ ສາວນ້ອຍ ຂ້ອຍຢາກຫຼໍ່ຫົວເຂົາ ຖ່ານ ຂ້ອຍຢາກຫຼໍ່ຫົວມາເບິ່ງແດ່ ຖ່ານເປັນກະສອບ. ອັນນີ້ກໍຄືໝາກມ່ວງ ໄປໆ ເອົາມານັ່ງນອກ. ໂອ້ຍ ຢ່າບອກນະ ໃຫ້ສາວສັນຊີມເບິ່ງໂຕຍາວນີ້. ເພິ່ນເຮັດຕັ້ງແຕ່ເມຍເພິ່ນທັນໄດ້ເມືອເນາະ. ແລ້ວກໍຕາກຫັ້ນແຫຼະ ເປັນຕາແຊບເດ້ ສະໜຸກ ສະໜຸກ ຊີມ ສະໜຸກ ຊີມຫົກກະໂຕກ. ຂ້ອຍຢ້ານລາວໃຫ້ ໂຕຍາວໆ ນະ ຂ້ອຍຊິເຈົ້າຊີມ. ລາວຈະໃຫ້ຜູ້ລະປັ້ນ ຜູ້ລະປັ້ນຢູ່ ກໍວ່າເອົາໂຕຍາວສາວນ້ອຍມາກິນ ກໍວ່າຊິລະແບ່ງຄົນລະເຄິ່ງ. ເຮືອນຂ້ອຍມີຢູ່ ສະໄໝເຈົ້າເອົາຊະ. ໃນຫົວ ເອົານ້ຳມາເດີ ເປັງເອົານ້ຳໃໝ່ ເປັງເອົານ້ຳໃໝ່ເນາະ. ຕົ້ມຫັ້ນນະ ແລ້ວກໍລົງໄປເອົານ້ຳຢູ່ລຸ່ມເຮົາມາແກງ ນ້ຳເຮົາຊື້ມາເດ້ ເນາະ ຊື້ມາຈັກຕຸກ ສາມ ສາມຕຸກ. ມີຕົ້ນໝາກຕານພຸ້ນແມ່ນະ ຕົວກ່ອນນີ້ເນາະ. ກໍໂອເຄແລ້ວເນາະ ດຽວຊິຂໍຈົບຄລິບໄວ້ກ່ອນເນາະ ຄ່ອຍໄປຕໍ່ EP 2 ທຸກຄົນເລີຍ. ທາງສາວເມຍເອງກໍຊິໄດ້ຂໍໂຕຈົບຄລິບກ່ອນເນາະ ຖ້າໄປຕໍ່ EP 2 ເນາະ. ທາງສາວເມຍກໍຊິໄດ້ສະຕັອບ ເຫື່ອເຕັມໜ້າ ອັນນັ້ນກ່ອນ ເພາະວ່າເພິ່ນຊິແກງໜໍ່ໄມ້ ຊິແກງໜໍ່ໄມ້ກ່ອນ ຍັງວ່ານັ້ນຢູ່ເນາະ. ໂດຍ ໂດຍ ໂດຍ. ປ້າ ຈັ່ງຊິລ້າງໝໍ້ບໍ່? ຫຼືລ້າງຮຽບຮ້ອຍແລ້ວ? ໂອ້ ລ້າງຮຽບຮ້ອຍແລ້ວເນາະ. ຝາກກົດໄລກົດແຊໃຫ້ສາວເມຍເດີເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ.